ກຳມະການກົມການເມືອງສູນກາງພັກສະໄໝທີ 12 ວັນທີ 8 ມັງກອນ 2026 ກອງປະຊຸມຄັ້ງປະຖົມມະລຶກ ຄະນະບໍລິຫານງານສູນກາງພັກສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຮັບຮອງເອົາການເລືອກຕັ້ງກຳມະການກົມການເມືອງສູນກາງພັກສະໄໝທີ 12 ທັງໝົດ 13 ສະຫາຍ, ຍິງໜຶ່ງສະຫາຍ ຄື ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໃສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ເພັດ ພົມພິພັກ, 11 ສະຫາຍ ທອງສະລິດ ມັງໜໍເມກ, 12 ສະຫາຍ ພົນໂທ ຄຳລຽງ ອຸທະໄກສອນ, 13 ສະຫາຍ ວັນໄຊ ພອງສະຫວັນ.